ສະບາຍດີທຸກຄົນ, ມື້ນີ້ອາກາດດີ ບໍ່ຮ້ອນປານໃດຕອນເຊົ້າ ກໍເລີຍມີເວລາມາຖ່າຍຄລິບ ພາເບິ່ງຕົວເມືອງເຊໂນເນາະ ວ່າມີຫຍັງພັດທະນາແດ່. ຕອນນີ້ກະກຳລັງຢູ່ປ້ຳອາເມຊອນທາງແບ່ງເນາະ ສາມຫຼ່ຽມ. ຕອນໜ້ານີ້ກະແມ່ນເຊເວັ່ນ ແລ້ວກະອາເມຊອນເນາະ. ຊ້າຍມືນີ້ກະເພິ່ນກະເປີດໃໝ່ ຮ້ານໄກ່ທອດແຊບໆເນາະ. ນີ້ແມ່ນທາງອອກໄປເຂົ້າຕົວເມືອງເຊໂນເນາະ. ດ້ານຊ້າຍມືນີ້ກະຄິວລົດເປີດໃໝ່. ເພິ່ນກະພັດທະນາຫຼາຍ ຕົວເມືອງເຊໂນ ເມືອງອຸທຸມພອນເຮົາ. ນີ້ແມ່ນທາງອອກ. ຊ້າຍມືກະມີຮ້ານ ມີຕຶກໃຫ້ເຊົ່າ, ແຕ່ດຽວນີ້ມີແຕ່ເປັນທະນາຄານ ແຕ່ລະທະນາຄານເພິ່ນມາເປີດໃໝ່. ຂວາມືນີ້ກະແມ່ນຕະຫຼາດໃຫຍ່ ນີ້ເນາະ, ບ່ອນນີ້ທະນາຄານເພິ່ນເປີດໃໝ່. ອັນນີ້ກະແມ່ນຕໍ່ໜ້າຕະຫຼາດໃຫຍ່ເນາະ, ຕະຫຼາດຈີນ. ມາເລີຍ ຕາມມາເລີຍ. ນີ້ກະຮ້ານຮອຍແຕ່ລະຮ້ານທີ່ເພິ່ນປັບປຸງໃໝ່ເບິດ. ເຊໂນກະພັດທະນາຫຼາຍແລ້ວດຽວນີ້. ຕາມມາເລີຍເນາະ, ຊິພາເຂົ້າໄປຕົວເມືອງຕອນນີ້. ເລາະເບິ່ງສອງຟາກທາງວ່າມີຮ້ານຮອຍຫຍັງແດ່ ພັດທະນາສ່ຳໃດ. ມື້ນີ້ອາກາດກະບໍ່ຮ້ອນປານໃດ ກະເລີຍຂີ່ລົດເລາະ ມີເວລາວ່າຊັ້ນ. ຝາກຕິດຕາມແດ່ເດີ. ຕອນນີ້ກະຂີ່ມາຮອດໃກ້ໆແຖວປ້ຳນ້ຳມັນລັດແລ້ວເນາະ. ມັນກະມີຮ້ານຮອຍເປີດໃໝ່, ຮ້ານທຸກຢ່າງ 14,000 ທີ່ກາຍມາມື້ກີ້ນີ້. ນີ້ເນາະ ປ້ຳນ້ຳມັນລັດເນາະ ທາງຂວາມື. ຕົ້ນໄມ້ກະຮົ່ມເຢັນຄັກຢູ່, ໃຜມາພັກເຊົາກະໄດ້. ຮ້ານຮອຍຂຶ້ນໃໝ່ຫຼາຍເດ. ຫົນທາງກະສະດວກສະບາຍ ກວ້າງຂວາງ. ຂີ່ມາອີກໜ້ອຍໜຶ່ງກະຊິເປັນ ປຕທ ເນາະ ແລ້ວກະອາເມຊອນອີກ ສາຂາທຳອິດຂອງເຊໂນ. ທາງຂວາມືນີ້ແມ່ນ ປຕທ ແລ້ວກະອາເມຊອນ ສາຂາໜຶ່ງ ສາຂາທຳອິດຂອງເຊໂນ. ຕາມມາກະຮ້ານຮອຍຂາຍວັດສະດຸກໍ່ສ້າງ. ທາງຊ້າຍມືກະອຸທຸມພອນໂຮມເນາະ ທີ່ເພິ່ນປັບປຸງໃໝ່ເປັນຫ້າງໃຫຍ່. ໃຜມີເວລາກະມາເລາະເບິ່ງໄດ້ເດີ. ເຄື່ອງໃຊ້ໄຟຟ້າ ເຄື່ອງອຸປະກອນກໍ່ສ້າງ ບໍ່ຫາໄປໄທເດນີ້ ມີຄົບເບິດຮ້ານເພິ່ນ. ໃຜຢາກໄດ້ຫຍັງກະໄປຕິດຕໍ່ສອບຖາມກັບເພິ່ນໄດ້. ປ້າຍໂຄສະນາເພິ່ນກະຕິດສອງຝັ່ງທາງ. ນີ້ແມ່ນໂຮງເລື່ອຍເກົ່າເນາະ, ອະນາຄົດຕໍ່ໄປຈັກເພິ່ນຊິເຮັດຫຍັງກະຍັງບໍ່ຮູ້. ຕາມມາເລີຍ. ດຽວພາໄປເບິ່ງແຖວໆເສັ້ນຕະຫຼາດເກົ່າ ວ່າເພິ່ນມີຫຍັງແດ່ ເຮັດຫຍັງແດ່ເດນີ້. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຄອມເມັນກະໄດ້ ຢາກຕິວ່າຢາກໃຫ້ເຮັດຫຍັງແດ່ ແບບໃດ. ນີ້ກະບັນຍາກາດຍາມເຊົ້າເນາະ ຢູ່ເຊໂນເນາະ. ຂີ່ລົດເລາະເບິ່ງ ພາພໍ່ແມ່ພີ່ນ້ອງເບິ່ງນີ້ແຫຼະວ່າມີຫຍັງແດ່. ຕາມມາ ຕາມມາ. ຝາກກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ເດີ. ດຽວຈະອັບລົງຢູທູບອີກ. ມີຫຍັງບໍ່ຄັກບໍ່ຫຍັງກະຕິໄດ້. ນີ້ກະມາແວ່ຊື້ເຄື່ອງຢູ່ຫັ້ນນະ ສະດວກຊື້ໜ້ອຍໜຶ່ງເນາະ. ໄປກັນຕໍ່ເນາະວ່າຊິມີຫຍັງທາງໜ້າ. ຕາມມາເລີຍ. ນີ້ແມ່ນສາມແຍກເສັ້ນທາງລົງຄຸ້ມ 6 ເນາະ. ເພິ່ນກຳລັງເຮັດຫົນທາງໃໝ່ຄືກັນນີ້. ນີ້ກະໃກ້ຊິຮອດອັນນ່າ ແຖວໂຮງໜັງເກົ່າເລີຍເນາະ. ທາງຂວາມືຈະເປັນໂຮງໜັງເກົ່າ ເພິ່ນກຳລັງຊິປັບປຸງເປັນຄາເຟເນາະ ອະນາຄົດພາຍໜ້າ. ຖ້າມື້ໃດເພິ່ນມີຄືບໜ້າຈະຖ່າຍລົງໃຫ້ເບິ່ງ. ນີ້ເນາະ ໂຮງໜັງເກົ່າເນາະ. ນີ້ກໍໃກ້ຊິຮອດວົງວຽນໃຫຍ່ເຊໂນແລ້ວເນາະ ວົງວຽນໃຫຍ່ເຊໂນ ທີ່ວ່າຈຸດແລນມາກໃໝ່ເນາະ ທີ່ຕະຫຼາດເກົ່າເພິ່ນເອົາມາເຮັດ ເຊໂນພອຍ ຄາເຟເຊໂນພອຍ. ດຽວຕາມມາ ກາຍຈະຖ່າຍໃຫ້ເບິ່ງ. ຈະເປັນຕະຫຼາດກາງຄືນ ໃຜຢາກມາເຊົ່າຂາຍເຄື່ອງກໍໄດ້ເດີ ເພິ່ນຍັງທີ່ວ່າງຫຼາຍ. ນີ້ເນາະ ວົງວຽນໃຫຍ່ເຊໂນເນາະ ຕອນນັ້ນກໍເປັນເຊໂນພອຍຕອນນັ້ນ. ນີ້ເນາະ ເຊໂນພອຍ ຄາເຟ ອາຫານເຄື່ອງດື່ມເພິ່ນກໍມີບໍລິການເດີ ຕອນເຊົ້າ ແຕ່ 8 ໂມງຫາ 11 ໂມງພຸ້ນເດ້ ເພິ່ນວ່າ. ນີ້ເນາະ ເຊໂນພອຍ ແລນມາກໃໝ່ຂອງເຊໂນ. ມື້ໜ້າມີໂອກາດຈະພາເລາະຫຼາຍເສັ້ນທາງຢູ່ໃນເຊໂນອີກ. ມື້ນີ້ກະຊິປະມານນີ້ແຫຼະ ແວ່ເຂົ້າເຮືອນກ່ອນເດີ. ຝາກກົດໄລກົດແຊແດ່. ອໍ ພາມາເບິ່ງທາງເຂົ້າບ້ານເຂົ້າເຮືອນເຈົ້າຂອງກ່ອນເດີ ຄຸ້ມ 2 ບ້ານມະນີວົງໄຊ. ເພິ່ນກໍກຳລັງເຮັດຫົນທາງໃໝ່ໄດ້ເລີຍ ຫາກໍໄດ້ເຄິ່ງໜຶ່ງ ຍັງລະດົມທຶນຈະເຮັດຕໍ່ໄປອີກ. ຫົນທາງເພິ່ນກະເທຄອນກຣີດໄດ້ເຄິ່ງໜຶ່ງແລ້ວຕອນນີ້. ນີ້ເນາະ ຈະພາມາເບິ່ງເນາະ ນີ້ຫາກໍໄດ້ເຄິ່ງໜຶ່ງເນາະ. ຖ້າແລ້ວເບິດກະຊົງຊິຄັກ ຈະເລີນໄປໜ້າເມືອງອຸທຸມພອນເຮົາ. ກໍປະມານນີ້ແຫຼະ. ບາຍບາຍ ຝາກກົດໄລກົດແຊແດ່ເດີ.